ອນນີ້ຍັງບໍ່ທັນໄດ້ປ່ຽນຂອງ MacBook ເນາະ ໂຕນີ້ເນາະ MacBook Pro MacBook Pro 2011 ທີ່ຍັງເປັນຮາດດິສ ວ່າຈະປ່ຽນເປັນ SSD ເນາະ. ຕອນນີ້ເຮົາຊິມາເບິ່ງວ່າມັນບູດໃຊ້ເວລາດົນບໍ່ເນາະ ໃນການເປີດເຄື່ອງເນາະ. ເລີ່ມແລ້ວເນາະ. ໂອເຄ ໃຊ້ເວລາໄປປະມານ 2 ນາທີເນາະ ປະມານ 2 ນາທີ. ນີ້ຈະໃຊ້ຄວາມຈຳ 480 ກິກະໄບ ເປັນຂອງ Kingston ເນາະ. ດຽວເຮົາມາເປີດເບິ່ງເນາະ ຫຼັງຈາກປ່ຽນຈາກຮາດດິສໄປເປັນ SSD ເນາະ ວ່າມັນຊິບູດເປີດເຄື່ອງໃຊ້ເວລາດົນປານໃດ ຖ້າທຽບໃສ່ກັບຮາດດິສຕົວເກົ່າເນາະ. ເອົາ ເຮົາລອງເປີດເບິ່ງ ໜຶ່ງ ສອງ ສາມ ປຶກ ປຶກ. ບໍ່ຮອດ 1 ນາທີເນາະ ຕົວນີ້ເນາະ.